ມີບລັອກແກ້ວບໍ່? ມີ. ໃສ່ ມີລາຍຫຍັງແດ່? ມາຂໍເບິ່ງແດ່. ເອົາແຕ່ແກັດ. ແກັດໜຶ່ງມີຈັກອັນ? ຫົກອັນ. ແກັດເທົ່າໃດເອື້ອຍ? 210,000. ເລກງາມ. 200,000 ໄດ້ບໍ່? ເອົາລາຍຕົວນັ້ນ. ໂດຍ ເອົາລາຍຊຸດພຸ້ນ. ເອົາສອງແກັດ 12 ອັນແລ້ວຫວາ? ໂອເຄ ເອົາສອງແກັດ. ອັນນີ້ສີ່ ເອົາອັນລະສາມ. ເອົາປູນແດງສາມບໍ່? ປູນຂຽວ. ຂຽວສາມ. ຂຽນບິນໃຫ້ໜ່ອຍເດີ. 58 4. ໂອເຄ. ຈັກປັ່ນໄຟມາເລີຍກົບ. ນີ້ຂອງໄອ້ຕຽງ. ຂອງໄອ້ຕຽງ ເຮົາເລີຍຈາກແລ່ນເຂົ້າໄປບໍ່ໃນບ້ານພຸ້ນ. ເທົ່າໃດເອື້ອຍ? 900,000 ເພາະວ່າໄປສົ່ງແລ້ວກໍໄປດຶງກັນສົ່ງແຮ່ຊາຍສອງຫ້ອງວັນ ພໍດີໄປຕຳກັນເອງໝົດ. ບໍ່? ສີລົດ ລົດວີໂກ້ ເອົາໄປດຶງກັນເອງ. ເອົາລົດວີໂກ້ໄປດຶງ. ແມ່ນ. ແລ້ວບັດນີ້ຕຳກັນອີກ. ມັນມີທາງເວັ້ນເດ້ ເວັ້ນແລ້ວມັນພະລາດ ມັນກໍ ແມ່ນ ສະໄລແລ້ວເນາະ. ອໍ ໝຸ່ນໝົດຕິລົດ. ຂ້າງໆ ມັນກໍ ພໍບໍ່? ເອົາຫາມຊັ້ນ. ມື້ນີ້ລົມຍັງພັດມາອີກເດ້ເນາະ. ທີ່ແປນ ເອົາມາເຮັດນັ່ງຮ້ານແລ້ວ. ອໍ ນັ່ງຮ້ານ ບໍ່ແມ່ນຫ້າງຮ້ານບໍ່? ເອົາ ບໍ່ກ້າມ ມັນງ່າຍ ມັນນັ່ງຮ້ານມັນສູງ. ບໍ່ກ້າມ. ຮະ ບໍ່ອອກແຮງເຮັດໄດ້ຈັ່ງຊິໄດ້ເນາະ. ເອົ້າ ໜ້າໃສລາຍຊິວເດ້ບັດນີ້. ຫຍັງອັນ ບລັອກໄດ້ ໄຂກົ້ນ ໄຂກົ້ນ ບລັອກແກ້ວ. ໄຂກົ້ນບັດນີ້. ບໍ່ໄຂ ປູນໄຂ ນີ້ບໍ່ກ້າມນີ້. ສະບາຍດີ. ຍ່າງໄປເລີຍ ມັນຫຼຸດບໍ່ທັນສັນຍານນະ. ບໍ່ ອໍ ໂອ້ຍ ໄມ້ ໄມ້ແກ້ວ. ໂອ້ ຜົມຫງອກ. ໂອ້ ມຶງກ້າເຮັດບໍ່? ໂອ້ ນ້ອຍ ເຮັດມັນແມ່ນ້ອຍ ເຮັດມັນແມ່. ໃຜມາສິດດຽວນີ້? ບານ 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 ມີຊິບໍ່ເຂົ້າ. ໃສ່ໄປໂລດ ໃສ່ໄປໂລດ. ເປັນຫຍັງໄມ້ ເປັນຫຍັງໄມ້? ແຕກອີ່ຫຼີຈັກໜ້ອຍ ເບິ່ງໃຫ້ດູໜ້ອຍ. ເຈົ້າໄມ້ແຕກ ໄມ້ສັບຫົວວັນນີ້. ແມ່ເອື້ອຍໄປຕາມ. ອໍ ຄືເຈັບແທ້ວະ. ບໍ່ໄດ້ແຫຼະ. ໃສ່ມືນາງນ້ອຍປຽກແລ້ວມາຈັບແລ້ວແຮງວ່າເລືອດອອກບາດນີ້. ມື້ໃດມື້ໜຶ່ງມັນຕ້ອງຕຳອີກບໍ່ ຜູ້ໃດຜູ້ໜຶ່ງ. ເຈັບບໍ່ໄດ້ແຫຼະ. ເອົາມັນອອກບໍ່ ນີ້ໆໆ. ເດ້ ມັນແດງເດ້. ອອກບໍ່ເລືອດນະ? ບໍ່ມີ ຕ້ອງຕຳ. ເຈັບເລີຍ. ພີ່ນ້ອງເອີຍ ອັດແໜ້ນມາປານປາກະປ໋ອງເດີພີ່ນ້ອງເດີ ມື້ນີ້ເນາະ. ເອົາ ກ່ອນອື່ນນັ້ນກໍຂໍສະບາຍດີເດີພີ່ນ້ອງເດີເນາະ. ອັດແໜ້ນປານປາກະປ໋ອງມື້ນີ້ພີ່ນ້ອງເອີຍເນາະ. ເບິ່ງໜ້າຕົວເອງແດ່ບໍ່ຕາ? ບໍ່ ສະບາຍດີພີ່ນ້ອງເນາະ. ສະບາຍດີ. ເອົາ ພີ່ນ້ອງເອີຍ ມາຍິນດີຕ້ອນ ພໍກ່ອນ ເວົ້າຜິດແລ້ວພີ່ນ້ອງເອີຍເນາະ. ໄດ້ຢູ່ ເວົ້າຜິດຊື່ໆເອີຍ. ເອົາ ພີ່ນ້ອງເອີຍ ເຂົ້າສູ່ຊ່ອງຢູທູບ ບ່າວນິວແຊນແນວເດີພີ່ນ້ອງເດີເນາະ. ຍິນດີຕ້ອນຮັບພີ່ນ້ອງເອີຍເນາະ. ເວົ້າກັບໄປກັບມາແລ້ວບາດນີ້ ເປັນຫຍັງເດ້ເນາະພີ່ນ້ອງເນາະ. ພັນກໍເປັນຫິວເຂົ້າບໍ່? ບໍ່ ເຂົ້າກິນແລ້ວ ນັ່ງຖ້າບໍ່ຕາ ຈົນວ່າກິນເຂົ້າຫຼາຍອີ່ຫຼີມື້ນີ້ຕາເອີຍ. ເຂົ້າໜຽວປ້ຳບັກໃຫຍ່ເບິດ ເວົ້າເຮັດ ນັ່ງໃນໜ້າບ້ານແລ້ວ ຄອງຈະມາບໍ່ມາຈັກເທື່ອວະ. ຄົນກິນແກງເຫັດນຳລຸງນ້ອຍແຫຼະໄປນີ້. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາເນາະພີ່ນ້ອງເນາະ ຢູ່ໃນລົດໃນລາງເຮົາກະຊິໄປເຮືອນນ້ອງນ້ອຍຫັ້ນແຫຼະ ແຕ່ຊິແວ່ຊື້ເຄື່ອງອຸປະກອນກ່ອນພີ່ນ້ອງເອີຍເນາະ ໄປຕົກແຕ່ງເສີມສ້າງເຮືອນນ້ອງນ້ອຍເຮົານີ້ແຫຼະພີ່ນ້ອງເອີຍເນາະ. ນີ້ແຫຼະ ຮ້ານກໍຢູ່ທາງໜ້ານີ້ແຫຼະພີ່ນ້ອງເອີຍເນາະ. ເຮົາກໍຊິຊື້ບລັອກແກ້ວພີ່ນ້ອງເອີຍເນາະ ບລັອກແກ້ວ ແລ້ວກະໄມ້ 48 ຈັກເສັ້ນກໍບໍ່ຕາ? ສີ່ ສີ່ເສັ້ນເນາະ. ທາງຊ່າງເພິ່ນສັ່ງໄມ້ 48 ສີ່ເສັ້ນໄວ້ໄປເຮັດແນວງອຍພີ່ນ້ອງເອີຍເນາະ. ເຫຼືອຈາກເຮັດແນວງອຍແລ້ວກໍໄປເຮັດຫ້ອງນ້ຳກໍໄດ້ດອກເນາະ. ໄດ້ຢູ່ເນາະ. ເພາະວ່າເຮົາຍັງຊິມີໄປເຮັດຢູ່ດອກ. ໂດຍ ເກັບໄວ້ມັນກະເປັນຫຍັງ. ໂດຍ ແຕ່ຊິໄປເບີກໄມ້ 48 ອີກສີ່ເສັ້ນພີ່ນ້ອງເອີຍເນາະ ແລ້ວກະບລັອກແກ້ວອີກ 12 ບລັອກ ພີ່ນ້ອງເອີຍເນາະ. ມັນຊິຕົກຢູ່ຈັກແກັດກໍໄປເບິ່ງນຳກັນ ພີ່ນ້ອງເອີຍເນາະ. ຮ້ານທາງໜ້າເຮົານີ້ແຫຼະ ຮ້ານ ແກັດໜຶ່ງມີຈັກບລັອກບໍ່? ຫົກບລັອກ. ຫົກບລັອກ. ຫົກບລັອກ ແຕ່ວ່າເບິ່ງຮ້ານອ້າຍເພິ່ນຊິມີບໍ່ຫັ້ນແຫຼະ. ພີ່ນ້ອງເອີຍເນາະ ກະຊິໄປໃສ່ ເພາະມັນມີ ສະຫວ່າງເນາະ ສະຫວ່າງເນາະ ພີ່ນ້ອງເນາະ ມີລາສີ ພີ່ນ້ອງເອີຍ. ແຕ່ວ່າບໍ່ໃສ່ມັນມືດນະບັດ. ແມ່ນ ແລ້ວກະເຮືອນເຮົາມັນຄືໂລ່ນໆຫັ້ນນະ ເພາະວ່າເຮືອນມັນສູງເດ້. ເຮົາກໍໃສ່ບລັອກຂຶ້ນໄປອີກ ມື້ນີ້ຂີ່ລົດມານິວມາ ພີ່ນ້ອງເອີຍເນາະ ອັດແໜ້ນປັດປາກະປ໋ອງ ພີ່ນ້ອງເອີຍ ສີ່ຄົນ. ໄປຮອດແລ້ວ ຮອດແລ້ວນີ້ ທາງໜ້າເຮົານີ້ແຫຼະ ພີ່ນ້ອງເອີຍ. ເວົ້າເລື່ອງປູນຍັງຢູ່ບໍ່ເນາະ? ຫ້າສອບ. ເຫຼືອຫ້າສອບບໍ່? ເອົາໄປເລີຍບໍ່? ໄດ້ຢູ່ ບໍ່ເບິດດອກຫ້າສອບ. ຢ້ານວ່າເອົາໄປເລີຍຫັ້ນນະ ກະ ໄດ້ ຢ້ານວ່າແກ່ໄມ້ເດ້ບາງເທື່ອ. ເອີ ເອົາ ຖ້າວ່າເອົາເຕັງໄດ້ນະ ເອົາເລີຍ. ແມ່ນແຫຼະ ເຕັງໄມ້ເດ້ ໄດ້ສອງສອບເພີ່ມ. ໂອ້ ກອງລະຫຸ່ງເນາະ ມີຄົນມາເນາະ ໂດນແຕກຮູບເລີຍ. ເອີ ມາ ຂອບໃຈຫຼາຍໆ ມາຕາ ລົງໄປນຳກັນບໍ່? ລົງໄປ ໄປ ບ່າວວັດໄຊຖ່າຍຢູ່ລົດກໍໄດ້ເນາະ ລົງຍາກ. ສາວເບວ ບໍ່ ສາວເບວ ໄດ້ຍິນຂ່າວວ່າຊິໄປອັນເປັນລູກຈ້າງອີກແລ້ວບໍ່? ມັນບໍ່ໄຫວແລ້ວບໍ່ ຫຼືແນວໃດ? ມີແຕ່ວ່າທາບທາມເບິ່ງຊື່ ໆ. ເອີ ທາບທາມ ແຕ່ວ່າມັນບໍ່ໄຫວນີ້ກໍອາດຈະໄດ້ເປັນລູກຈ້າງຄືເກົ່າແຫຼະ ເວົ້າບໍ່ໄດ້ເດ້. ໂດຍ ໄດ້ອີ່ຕົ້ນໄດ໋ ພີ່ນ້ອງເອີຍເນາະ ທາງສາວເບວກໍໄດ້ ຈ້າງລົກຫຍ້າເລີຍ. ເພາະວ່າຕອນນີ້ກໍເສົາຫຼັກກໍຄືແມ່ຜູ້ດຽວນະ ຕອນນີ້. ແມ່ນ ກໍເວົ້າງ່າຍໆ ອັນແມ່ກໍເຈົ້າແຫຼະເສົາຫຼັກບັດນີ້ ກໍສ່ຳກັນ ແມ່ນແຫຼະ ເອີ ຊ່ອຍກັນຫັ້ນແຫຼະ. ເຮັດຈັ່ງໃດຊະບັດນີ້ເນາະ ແມ່ນ ພໍ່ເພິ່ນກໍບໍ່ຢູ່ແລ້ວ ແມ່ນ ເຫຼືອແຕ່ສາມ ແມ່ນ ເຫຼືອແຕ່ສາມແມ່ລູກ ພີ່ນ້ອງເອີຍເນາະ. ກະເວົ້າງ່າຍກະສາວເບວແຫຼະເປັນເອື້ອຍກົກ ກໍເປັນເສົາຫຼັກ ພີ່ນ້ອງເອີຍເນາະ. ໂດຍ ທີ່ວ່າເບິ່ງແຍງແມ່ແລ້ວກະນ້ອງ ພີ່ນ້ອງເອີຍເນາະ ກັບນີ້ແຫຼະ ເຄີຍກົກເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເອີ ສູ້ໆໄດ໋ເຮີຍ. ໂດຍ ທາງສາວເບວໄດ້ຍິນແວ່ວໆມາ ກໍບໍ່ໄດ້ເວົ້າຫຍັງບ່າວນິວດອກ ບ່າວນິວສະລະແໜໄປຟັງຂອງເຂົາ ພີ່ນ້ອງເອີຍເນາະ ວ່າສາວເບວຊິໄປເຮັດວຽກຢູ່ບ່ອນເກົ່າບໍ່? ໂດຍ ຖາມໄວ້ເບິ່ງຊື່ໆນະ. ໂດຍ ແຕ່ວ່າຖ້າກັບໄປນີ້ເພິ່ນກໍຫ້າມ ເພາະວ່າເປັນພະນັກງານເກົ່າເຂົາ. ໂດຍ ພະນັກງານເກົ່າຫຼາຍກວ່າ. ໂດຍ ເປັນງານເດ້ເນາະ. ໂດຍ ເປັນງານເດ້ເຂົາ. ເອົາ ສູ້ໆເດີ. ໂດຍ ປ້າ ໃນກ້ອງນີ້ຂາວອີ່ຫຼີ. ເອົາຂອງພືດມານີ້ຫາ. ບໍ່ ໃນກ້ອງຂາວອີ່ຫຼີ. ເຫັນບໍ່? ເອີ ຖ້າໃສ່ກໍຍັງຂາວ. ຄົນຫຼໍ່. ໄປໆ ພີ່ນ້ອງເອີຍ ລາວຊິວ່າມາຈອດຫຍັງຫົວຜີບ້ານີ້ ເຂົາຈະ ຈອດແລ້ວບໍ່ໄປ. ເອີ ໄປ ສະບາຍດີ. ເອົາອັນ ມີບລັອກແກ້ວບໍ່? ມີ. ໃສ່ ມີລາຍຫຍັງແດ່ ມາຂໍເບິ່ງແດ່. ເອົາຈັກແກັດ? ແກັດໜຶ່ງມີຈັກອັນ? ຫົກອັນ. ແກັດເທົ່າໃດເອື້ອຍ? 210,000 200,000 ໄດ້ບໍ່? ເອີ ມັນຈັ່ງເລກງາມ. ເອົາລາຍໂຕນັ້ນ. ໂດຍ ເອົາລາຍຊຸດພຸ້ນ. ເອົາສອງແກັດ 12 ອັນແລ້ວຫວາ? ໂອເຄ ເອົາສອງແກັດ. ໄມ້ 48 ເສັ້ນເທົ່າໃດເອື້ອຍ? ເອົາໄມ້ 48 ເຮົານີ້ເດີ ຈັກ ເຈົ້າໄປສົ່ງໄດ້ຢູ່ບໍ່? ໄມ້ 48 ແລ້ວກະບລັອກແກ້ວ ແລ້ວກະປູນ. ເອົາຈັກສອບປູນອ້າຍ? ສາມບໍ່? ເອົາຫ້າຊະ. ເຈົ້າບໍ່ໄດ້ເຕັງບໍ່? ບໍ່ໄດ້ເຕັງ. ເຮົາຢາກໃຫ້ລາວໄປສົ່ງຫັ້ນນະ. ຄະແນນລາວໄປສົ່ງແລ້ວຫ້າ. ອໍ ໄມ້ 48 ແລ້ວມັນຍາວ 6 ແມັດພຸ້ນ. 4 ແມັດ. ສີ່ບໍ່? ສີ່ ວິດອີກດອກ ວິດ ໄມ້ແປ້ນກໍຍັງວິດນະ. ເອີ ເອົາປູນເຕງເອົາຄືແມ່ນນະ ເພາະມັນບໍ່ເຫຼືອແຮງໄມ້ແປ້ນເດ້. ບໍ່ ໄມ້ແປ້ນມັນເປ. ເອີ ໃຫ້ເພິ່ນເອົາຂຶ້ນໃຫ້ກໍໄດ້ຊະ. ອັນນີ້ສີ່ ເອົາອັນລະສາມ. ເອົາປູນແດງສາມບໍ່? ປູນຂຽວ ຂຽວສາມ. ຂຽນບິນໃຫ້ໜ່ອຍເດີ. 58 ສີ່. ໂອເຄ ໂອເຄ. ນີ້ວ່າ ພີ່ນ້ອງເອີຍເນາະ ມາຊື້ໄມ້ 18 ກັບອັນ ງາມດີເນາະ. ໂອ້ ເພິ່ນແກະສະຫຼັກນົກກະຕຸ້ງ ພີ່ນ້ອງເອີຍ. ແມ່ນແລ້ວ ນົກອີກະຕຸ້ງແລ້ວ. ຍັງກໍຟີນິກ ອິນຟີນິກ. ວົງເກັບເງິນກ່ອນເຈ້. ວົງໜຶ່ງ 4 ລ້ານ 9. 4 ລ້ານ 9. ໂອ້ ເອົາໄປໃສ່ເຮືອນບໍ່? ຖາມເບິ່ງ ນີ້ແຫຼະວ່າແມ່ນບໍ່ ບ້ານມັນ? ບ້ານ ບ້ານຂອງຕົວນີ້ບໍ່? ບໍ່. ຕ້ອງໄດ້ສ້າງຕ່າງຫາກບໍ່? ໂຕນີ້ມັນມີຢູ່ບ້ານມັນ ແຕ່ວ່າໂຕນັ້ນລາຄາ 11 ພັນບາດ. ປໍ ໃສ່ ເບິ່ງ ເບິ່ງ ເອົາເບິ່ງແດ່. ໄປ ໄປ ໄປເບິ່ງໄປ ມັນຄືມາແພງແທ້. ເປັນບຸນຕາເຮົາເດ້ນີ້ ເປັນໝື່ນກວ່າບາດພຸ້ນແຫຼະພີ່ນ້ອງ. ອັນນີ້ກໍຖາມໄວ້ວ່າໃນອະນາຄົດຈະໃຊ້ໄດ້ເພິ່ນກໍ່ແລ້ວ. ໂອ້ ແມ່ນແຫຼະ. ແຜ່ນເທົ່າໃດນີ້ເອື້ອຍນີ້ນະ? ຜົມກໍໄປ ແຜ່ນລະພັນເນາະ 6 ແສນ. ໄປເບິ່ງ ເບິ່ງຕົວແກະສະຫຼັກນີ້. ແພງບໍ່ຮອດວົງມັນ. ໂອ້ ມັນໃສ່ໄມ້ ໂອ້ ເປັນຮູບປາຄາບບໍ່? ມີລາຍປານະ ຂີ້ຫຍ້າອີກ. ໂອ້ ມີລາຍປາ. ອັນນີ້ດ້ານນອກບໍ່? ເພາະວ່າມັນມີສອງແຜ່ນດິນປະກົບເຂົ້າກັນ. ລາຍພະຍານາກ. ມັນເປັນໄມ້ຫຍັງກ່ອນ? ໄມ້ແດງ. ໂອ້ ໄມ້ແດງ. ໂອ້ ໜັກແຂງເດ້ ແບບບໍ່ມີອັນນັ້ນນະ. ເປັນໝື່ນບາດພຸ້ນບໍ່ເອື້ອຍ? ແມ່ນ. ເພາະວ່າລາຍມັນເຂົາແກະຍາກ ເພາະວ່າກໍຊິໄດ້ແພງ. ໂດຍ ໂດຍ. ງາມດີເດ້ພີ່ນ້ອງ. ອີຫຍັງນີ້ອ້າຍ? ໂອ້ ເອົາໄວ້ແບນເບົາ. ງານແບນເບົາ. ຂໍລາວແຫຼະ ຂໍລາວແມ່ອ້າຍ. ຂໍລາວກໍໃຫ້ແລ້ວ ແບນ ແບນເຜົານະ ກາງເຜົານະ. ເອີ. ເອົາແໜງໃຫຍ່ທີ່ນີ້ ແມ່ນບໍ່? ແໜງໜຶ່ງລົດແລ້ວນີ້. ແມ່ນແຫຼະ. ນ້ຳຈັບກ້ອນນີ້ນະ. ແບບໃຫ້ເພິ່ນໃສ່ແບບບໍ່ຕ້ອງໃຫ້ພາທ້າຍເນາະ ອ້າຍເນາະ. ໃຫ້ເພິ່ນສາບໃສ່ເລີຍ ແລ້ວເອົາປູນເຕັງເລີຍ. ໄມ້ແກ່ຢູ່ ໄມ້ແປ້ນມັນເປເດ້ ມັນຢາກເດືອ. ເອີ ມັນສົມເດ້. ໂດຍ. ຄືວົງຢືນຕົວນີ້ມັນກໍບໍ່ແພງປານໃດ ແພງກວ່າໃບມັນ. ໂດຍ. ເທົ່າໃດກໍປະມານ 350,000 ເນາະ ນີ້ ໜັກນຳໃບພຸ້ນໃດ ໄປໜັກນຳແຜ່ນພຸ້ນ. ຄືນັ້ນແຫຼະ ບັດບໍ່ນັ້ນແມ່ນບັກໃຫຍ່ໆນີ້ ມີແຕ່ 4000 ປາຍ. ໝໍນັ້ນລະນ້ອຍໆຕິ ໝໍນັ້ນລະໃບ ໝື່ນປາຍ ໝື່ນປາຍ. ຄະແນນເບັດເສັດນີ້ກໍປະມານ 15,000 ແລ້ວເນາະ ແມ່ນບໍ່? ເບັດເສັດເລີຍ 15,000. ຖ້າເຮົາມີເຮືອນກ່ອນ ເຮົາຈັ່ງຊິມາຊື້ນຳ. ໝາກນີ້ເຈົ້າບໍ່ໄດ້ເອົາກິນສົ້ມບໍ່ນະ? ໃຊ່ ເມົາ ເຂົາບໍ່ຄ່ອຍກິນນະ. ຄັກແທ້ລະ. ບໍ່ຮູ້ຈັກຊ້ຳນະວ່າ. ຕາມໝາກຈັບນີ້ກ້ອນໃດກໍ? ກ້ອນລະ 190,000. ເອີ ເອົາແສນປາຍບໍ່? ຄິດວ່າແພງເດ້. ຈັກແມັດກໍ? ຕົວລະ 100 ແມັດ. ໄດ້ຈັກລ້ານ? ມັນມີຕົວນ້ອຍຢູ່ຕິ ມີ ແຕ່ວ່າມັນ ຊື້ໂຮມໄວ້ເທື່ອລະກໍສອງກໍຊະ ໄວ້ປູກ. ເດືອນລະກໍເດ້ ເງິນເດືອນອອກ ເນາະ. ເອີ ໄດ້ເດ້ ໄດ້ໄດ້. ບໍ່ແມ່ນກິນເຂົ້າກິນຫຍັງງ່າຍເນາະ. ແມ່ນແຫຼະ ຊື້ທ້ອງໄວ້ ບັດຍາມຊິເຮັດ ໂອ້ຍ ແບບເອົາໃສ່ແບບບໍ່ໄຄພາທ້າຍເລີຍໄດ້ບໍ່ອ້າຍ? ແລ້ວເອົາປູນເຕັນເອົາ ປູນເຕັນ ເອົາເບິ່ງບໍ່ໄດ້ ຈັ່ງຂາຍໄດ້ແລ້ວກໍຢ່າ. ແມ່ນໆ. ເອົາອີກກໍໄດ້ ເອົາໄປເລກກໍໄດ້ ເດີໄປໃຫ້ລາວຈອດຢູ່ທີ່ເນາະ ຈອດໃຫ້ລາວກໍໄດ້. ປູນນະ ເອົາປູນບໍ່ມີບໍ່? ມີແຕ່ປູນ ມັນເສົາອັນໃດນີ້ຫະ? ເສົາເຂົາເຈົ້າອັນເຮັດເຮືອນຫັ້ນເດ້ ເອົາໄປເທ. ໜ້າ 18 ພຸ້ນຈັກ 15 ໜ້າ 15 ແຕ່ເຫຼັກໃຫຍ່ຄັກຢູ່. ລາວໃຊ້ຖີ່ຢູ່ ເຫຼັກປອກເຫຼັກແປດນະ. ບໍ່ ອັນໜ້າ 20 ເຈົ້າກໍເທບໍ່ເອື້ອຍ? ມັນເທໜ້າ 15 ບໍ່ ສູງສຸດກໍໜ້າ 18. ບໍ່ ກະແນມໜ້າ 20 ຕ້ອງໄປເທເອົາເອງເນາະ. ສອງຊັ້ນເນາະ. ເຮືອນອ້າຍໜ້າ 18. ເຈົ້າເຮັດ ເຮັດສອງຊັ້ນເນາະ. ສອງຊັ້ນແຫຼະ ແປວ່າອັນຕ້ອງໜ້າ 20 ເນາະ 21 22. ເອງ ຄັນເທາະສອງຊັ້ນຫັ້ນນະ. ແມ່ນແຫຼະ. ບາງໂຮງງານກະເຫຼັກນີ້ໃຫຍ່ຢູ່ພີ່ນ້ອງ ແຕ່ໃສ່ຂໍ້ຫ່າງ. ແມ່ນແຫຼະ ບາງເທື່ອໃສ່ນີ້ ແລ້ວກະນີ້ເນາະ. ເອົາໃສ່ໄປນີ້ເລີຍບໍ່? ແມ່ນ ມັນ ແລ້ວກະເຮົາ ເອົາປູນເຕັນ ຫົວມັນນະ ເຫັນວ່າມັນແຂງແຮງ ມັນກະບໍ່ເຫຼືອ. ແມ່ນແຫຼະ. ໂອ້ ຕິດໄມກ່ອນບາດນີ້ ຕິດໄມກ່ອນ ດຽວທີ່ນ້ອງນິວເວົ້າລະບາດ. ບໍ່ ໄດ້ຢູ່ເດືອນລະສອງກໍ້. ເດືອນລະສອງກໍ້ເນາະ. ໂອ້ ແຕ່ໄດ້ຈັກຫົກກໍ້ຈັ່ງເອົາໄປເຮັດ. ແຕ່ນີ້ຫາເດືອນ 6 ປີໜ້າ. ໂອ້ ໄດ້ຢູ່ດອກໝົດນີ້. ເອົາ ຫໍຊື້ທີດຽວມັນໜັກ. ໜັກແລ້ວ. ເອົາ ອັນນີ້ກໍລະ 110,000 ບໍ່ລະວະ? 190,000. ເກົ້າ ແສນດີເນາະ ບໍ່ຮອດ. ຮະ ບໍ່ຮອດບໍ່? 130,000 ເນາະ ຕອນນັ້ນຊື້. ອັນນີ້ຊື້ແມ່ນບໍ່ ແສນເວີຍ. ແສນເທົ່າໃດກໍເອື້ອຍອັນນີ້ຮະ? 190,000. ນີ້ເປັນຫຍັງ? ໂອ້ ນີ້ບໍ່? ໂອ້ຍ ຕັ້ງເຫັດມາໃສ່ນີ້ ເປັນຫຍັງຊະ? ອີຫຍັງອັນນີ້? ຕ້ອງມີແຫຼະ. ເສົາກໍອ້າຍວ່າຊິຫຼໍ່ເອງ. ຮະ? ເສົາກໍຄິດວ່າຊິຫຼໍ່ເອງ. ເສົາອັນຖຽງ ເສົາຮົ້ວຫະ? ເອົາຫຍັງເຂົາຫຼໍ່? ນີ້ເດ້ ເຫຼັກ ເຫຼັກລາງ ຫຼໍ່ເຮັດ ນັ້ນ ແລ້ວພໍ່ເຖົ້ານັ້ນລາວເອົາອັນແປັບ ພໍ່ເຖົ້າລາວເອົາແປັບໃຫຍ່ນີ້ລາວຜ່າເຄື່ອງ. ເອົາ ຄະແນນມີແຕ່ສອງສອບກໍເອົາແຕ່ສອງກໍໄດ້ເອື້ອຍ. ພໍ ບໍ່ເງິນດອກ ສອງສອບ ສອງສອບກໍບໍ່ເງິນດອກ ເອົາມາໃສ່ສອງສອບກໍໄດ້. ທາງກໍບໍ່ໄດ້ໂຫດປານໃດ. ໄປສົ່ງຢູ່ ຮະ? ໄປສົ່ງຢູ່ອັນ ຢູ່ທາງອັນປາສາດນີ້ ບ່າວປາສາດນະ. ໂດຍ. ລົດຄາວ່າຊັ້ນ ໄປດຶງກັນພໍດີ ພໍໄດ້ລົງ. ເອົາດິ ລົດຄາບໍ່? ບໍ່ເວົ້າແລ້ວທາງນະ. ນີ້ໄດ້ໃບໜຶ່ງຈັກເງິນກ່ອນ? ອັນນີ້ບໍ່? 250,000 ກໍໄດ້. ປ້າເນາະ ບັດຊ່າງເພິ່ນຊິໃຊ້ນີ້ແຫຼະນີ້ ເພິ່ນບໍ່ມີໄຟຟ້າເນາະ. ທັນໄດ້ປູເພື່ອນ ຂີ້ຮ້າຍອີກແລ້ວ ຂີ້ຮ້າຍອີກແລ້ວ ບໍ່ໄດ້ກົບເດ້. ບໍ່ແມ່ນວ່າຊ່າງເຮັດໄດ້ ເຄື່ອງມືມັນບໍ່ພໍ ມັນບໍ່ໄດ້ເດ້ ໄຟຟ້າມັນບໍ່ມີ. ຢືມຈັກປັ່ນໄຟນະ. ແຄ່ມີຈັກປັ່ນໄຟໄດ້ຢູ່. ຂອງບໍ່ຕຽງໃຫຍ່ເນາະ ຕັນ ຈັກປັ່ນໄຟມາແລ້ວກົບ. ນີ້ຂອງໄອ້ຕຽງ ບໍ່ມີ 900,000. ມັນຂອງໄອ້ຕຽງ ເຮົາລະຢາກແລ່ນເຂົ້າໄປບໍ່ໃນບ້ານພຸ້ນ? ໄດ້ບໍ່? ເທົ່າໃດເອື້ອຍ? 900,000 ເພາະວ່າໄປສົ່ງແລ້ວກໍໄປດຶງກັນສົ່ງແຮ່ຊາຍສອງຫ້ອງບາດນີ້ ພໍດີໄປຕຳກັນເອງໝົດ. ບໍ່? ສີລົດ ລົດວີໂກ້ ເອົາໄປດຶງກັນເອງ. ເອົາລົດວີໂກ້ໄປດຶງ. ແມ່ນ. ແລ້ວບາດນີ້ຕຳກັນອີກ. ມັນມີທາງເວັ້ນເດ້ ເວັ້ນແລ້ວມັນພະລາດ ມັນກໍ ແມ່ນ ສະໄລແລ້ວເນາະ. ອໍ ໝຸ່ນໝົດຕິລົດ. ທາງຂ້າງກໍວ່າຈົນລອກເບິດພຸ້ນແຫຼະ ສີມັນຄູ່ກັບ. ລ້ານໜຶ່ງເອື້ອຍ 900,000 ກັບ 10,000 ບໍ? ເອົາແຕ່ 900,000 ກໍໄດ້. ຂອບໃຈຫຼາຍໆ ອ້າຍ 900,000 ຖ້ວນເດີພີ່ນ້ອງເດີ. ເປະເລກກົມ. ໂດຍ. ໄດ້ແລ້ວ ລາວວ່າເອົາແຕ່ສອງສອບກໍໄດ້. ໄດ້ແຫຼະ ໂດຍ. ສອງສອບນີ້. ໂອ້ ຄັກແທ້ນີ້. ເອັກເຊັດເຕີບໍ? ອໍ ເດີ ຂອບໃຈຫຼາຍເອື້ອຍ ໄປກ່ອນບາດນີ້. ຄືຊິແຮງເດີເວີຍ ຈັບໃຫຍ່ເດີ. ໂອ້ ເຕີບໜຶ່ງຢູ່ ເອັກເຊັດເຕີບໍ? ຕັ້ງໄດ້ເນາະ. ແມ່ນແຫຼະ. ແລ້ວປ່ຽນອອກສູງມັນນະ ເກືອບຄັກ ເຕັງມາໄດ້ເດີ. ເອົາ ແລ້ວຄືບໍ່ເຕັງວະເນາະ ຄືເຮັດແນວນີ້ວະ? ໄດ້ແຫຼະ ໄປໆ ເອົາອີກບໍ່? ເອົາຂຶ້ນບໍ່? ໄປຊະ. ມາ ພີ່ນ້ອງເອີຍ ໄປ ໄປພໍ້ກັນຢູ່ເຮືອນນ້ອງນ້ອຍພຸ້ນແຫຼະ ໄປ ພີ່ນ້ອງເນາະ. ໄດ້ນົກຍາງແລ້ວເນາະ. ໄປ. ພໍບໍ່? ເອົາຫາມຊັ້ນ. ມື້ນີ້ລົມຍັງພັດມາອີກເດ້ເນາະ. ຈ່າຍສັ່ງມາອີກແລ້ວ. ພີ່ນ້ອງ ສາວບຸນເນາະ ພີ່ນ້ອງເນາະ. ໄປ ໄປ ພີ່ນ້ອງຊາວລາວ. ໂອ້ຍ ເພາະວ່າ ໃສ່ແຕ່ຫ້ອງນີ້ກໍໄດ້ພໍ່ ເພາະວ່າຫ້ອງໂຕຕົ້ມແລ້ວກໍຢ່າແລ້ວ ໃສ່ໂຕຫ້ອງນອນແລ້ວມັນຈັ່ງແຈ້ງໜ້ອຍເນາະ. ໂດຍ ໂດຍ ຂອບຄຸນຫຼາຍໆ. ໄມ້ 48 ມາເຮັດມ້າບໍ່? ເອົາໄມ້ 48 ມາເຮັດມ້າບໍ່ພໍ່? ເຮັດຫຍັງໄມ້ 48? ເອົາມາເຮັດນັ່ງຮ້ານນີ້ແຫຼະ. ອໍ ນັ່ງຮ້ານ ບໍ່ແມ່ນຫ້າງຮ້ານບໍ່? ເອົາ ບໍ່ກ້າມ ມັນງ່າຍ ມັນນັ່ງຮ້ານມັນສູງ. ຮະ ບໍ່ອອກແຮງເຮັດໄດ້ຈັ່ງຊິໄດ້ເນາະ. ເອົ້າ ໜ້າໃສລາຍຊິວເດ້. ບລັອກໄດ້ ໄຂກົ້ນ ໄຂກົ້ນ ບລັອກແກ້ວ. ໄຂກົ້ນບັດນີ້. ບໍ່ໄຂ ບໍ່ກ້າມນີ້ ເຮັດນຳໄດ້ຢູ່ບລັອກແກ້ວນີ້. ບໍ່ຈັບເປັນໂຕສິງຕິ? ໄດ້ຢູ່. ຮະ ຊື້ມາເຕັງໄມ້ແຫຼະ ມັນກໍຊິໄດ້ໃຊ້ຢູ່ຕິ? ໄດ້ໃຊ້ ມາ ມາ ເອົາລໍ້ ກ້າມບໍ່ຢາກເປື້ອນໄດ໋ນະ ສ້າງ ສ້າງສະອາດໄດ້ສ້າງ. ເດ້ ເພິ່ນໄປຫາເຫັດໄດ້ບໍ່ຫຼາຍ. ໄດ້ເຫັດອີກແລ້ວ. ນາງນ້ອຍກັບສຸເພິ່ນນະເດ້ ກັບສາວບຸນບໍ່? ລຸ້ນກ່ອນ ອ້າຍໄດ້ເຫັດລະໂງກອ້າງເຈົ້າ ແຕ່ວ່າ ໂອ້ຍ ເຫັດລະງາ ອ້າຍຕາກ້ອງກຶບອີກບາດໜຶ່ງ ແລ້ວເຈົ້າຮ້ອງ ວ້າວ ເຫັດສອງດອກ. ສະບາຍດີ ອ້າຍຍ່າງໄປເລີຍ ມັນຫຼຸດບ່ອນຫັ້ນສັນຍານນະ. ບໍ່ ອໍ ໂອ້ຍ ໄມ້ ໄມ້ແກ້ວ. ໂອ້ ຜົມຊິອອກ. ໂອ້ ມຶງກ້າເຮັດບໍ່? ໂອ້ ນ້ອຍ ເຮັດມັນແມ່ນ້ອຍ ເຮັດມັນແມ່. ໃຜມາສິດດຽວນີ້? ບານ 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 ມີຊິບໍ່ເຂົ້າ. ໃສ່ໄປໂລດ ໃສ່ໄປໂລດ. ເປັນຫຍັງໄມ້ ເປັນຫຍັງໄມ້? ແຕກອີ່ຫຼີຈັກໜ້ອຍ ເບິ່ງໃຫ້ດູໜ້ອຍ. ເຈົ້າໄມ້ແຕກກໍບໍ່ຈັກ. ໂອ້ ແຫຼມໄດ້ແຮງອີກແລ້ວ. ເອົາເລືອດອອກເລີຍບໍ່ຈັກນະ. ເຮີ້ຍ ເຈັບບໍ່ແລ້ວເຮີ້ຍ. ຜົມຈະຫຼົ່ນພຸ້ນ. ໃສ່ ເບິ່ງດູໜ້ອຍ. ນ້ອງນ້ອຍເປັນຫ່ວງບ່າວນິວ. ໃສ່ ກົວໄມ້ ໄມ້ເສຍ ເຮັດຫຍັງ ໃສ່ຫະ ນ້ອງນ້ອຍວ່າບໍ່ໄດ້ມີ ໄມ້ສັບຫົວນີ້. ອໍ ຄືເຈັບແທ້ວະ. ບໍ່ໄດ້ແຫຼະ. ໃສ່ມືນ້ອງນ້ອຍປຽກແລ້ວມາຈັບແລ້ວແຮງວ່າເລືອດອອກບາດນີ້. ມື້ໃດມື້ໜຶ່ງມັນຕ້ອງຕຳອີກບໍ່ ຜູ້ໃດຜູ້ໜຶ່ງ. ເຈັບບໍ່ໄດ້ແຫຼະ. ເອົາມັນອອກບໍ່ ນີ້ໆໆ. ເດ້ ມັນແດງເດ້. ອອກບໍ່ເລືອດນະ? ບໍ່ມີ ໜຶ່ງຕ້ອງຕຳ. ເຈັບເລີຍ. ນີ້ ມາຕັດອອກແລ້ວ. ໄປມາສິດແຫຼມແທ້ວະ. ອ້າວ ໜ້ອຍ. ເອົາຂະໜົມນີ້ອອກມາສູ່ໄອ້ບຸນກິນໜ່ອຍເດີ. ບໍ່ ແມ່ນອັນນີ້ ແຊບເດ້. ອັນແກະສູ່ກິນນີ້ຕາຍ ແກະ ແກະ ເດ້ ລາວວ່າກິນຈົນເບິດແລ້ວເນາະ. ກິນເບິດຖົງໜຶ່ງນະ. ຂອງນິວແລ່ນວ່າໃຫ້ເອົາມາກິນ. ໂດຍ. ນຶກວ່າລາວຂາຍຂະໜົມຫອຍຍ່າງຢູ່. ບໍ່ ເຈົ້າຂະໜົມມາຂາຍນະ ບໍ່ໄດ້ ລາວວ່າກິນແມ່ ກິນແມ່ ລາວວ່າ. ທາງຜູ້ໃຫຍ່ເພິ່ນຊື້ມາລ້ຽງ ກະຂະໜົມແມ່ເຮົານີ້ແລ້ວ. ແຊບໄດ໋. ແຊບບໍ່? ເອົາແມ່ ເອົາແມ່ ຫຍ້ຳບໍ່ໄດ້ຂາດປາກເດ້ຂະໜົມນີ້ໄດ໋. ເອົາ ພີ່ນ້ອງມາຮອດແລ້ວກໍໄປເລີຍເດີ ບັດນີ້ເດີ ພີ່ນ້ອງເອີຍ. ດຽວພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ. ມາປຶບ.